ປີນີ້ມັນມາລອງກ່ອງແກ່ງ ພັດເຊືອກເປັນລາຄາ. ເບິ່ງມັນຢູ່ສວນປີນີ້ ມັນ 5-6 ໄລ່ ຫາກະໄດ້ກົນໄປປະມານໄລ່ໜຶ່ງແລ້ວ ຍັງບໍ່ທັນໄດ້ເງິນຈັກກີບ. ເບິ່ງຫົວມັນ ຄວາມຫ່າງ ແຕ່ວ່າມັນເປັນຫົວ ພັດເຊືອກເປັນຫົວດີຢູ່ ແຕ່ວ່າພັດເອົາຫຍ້າບໍ່ໄດ້ເນາະ ມັນບໍ່ເກີດດີ ມັນຫ່າງ. ເຊືອກລາຄາມັນພັດຂຶ້ນຮອດ 3000 4000 ລະ 3000 ປາຍຫວ່າງໜຶ່ງກີ້ນີ້. ເບິ່ງ ພໍໄດ້ເລັມປີນີ້ກະ ໂອ້ຍ ບໍ່ຄິດວ່າມັນຊິລາຄາຂຶ້ນປານນີ້ເນາະ ມັນປີນີ້ ກະແອບເສຍໃຈຢູ່ນິດໜຶ່ງ. ໂອເຄ ຈັ່ງໃດກະຊິຄ່ອຍໆເລັມໄປແຖວນີ້ລະ ແກ້ບໍ່ໄດ້ແລ້ວ.